ຫາລືແກ້ໄຂປາກົດການຫຍໍ້ທໍ້ທີ່ເຄັ່ງຮ້ອນໃນສັງຄົມ. ວັນທີ 16 ພຶດສະພາ 2025 ທີ່ສະພາແຫ່ງຊາດ ໄດ້ມີກອງປະຊຸມປຶກສາຫາລືກ່ຽວກັບການຈັດຕັ້ງປະຕິບັດກົດໝາຍ, ນິຕິກຳໃຕ້ກົດໝາຍ ໃນຂົງເຂດວັດທະນະທຳສັງຄົມ ທີ່ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ທີ່ເປັນບັນຫາເຄັ່ງຮ້ອນໃນສັງຄົມ, ໂດຍການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ມີປະທານ, ຮອງປະທານກຳມາທິການຂອງ ສພຊ, ຮອງລັດຖະມົນຕີຈາກກະຊວງ ແລະ ອົງການທີ່ກ່ຽວຂ້ອງ, ຜູ້ຕາງໜ້າຂອງສະຫະພັນຄວບຄຸມຢາສູບອາຊຽນເຂົ້າຮ່ວມ. ທ່ານ ຄຳໃບ ດຳລັດ ໄດ້ມີຄຳເຫັນກ່າວເປີດວ່າ, ກອງປະຊຸມຄັ້ງນີ້ແມ່ນເພື່ອຄົ້ນຄວ້າ ແລະ ປຶກສາຫາລືຮ່ວມກັນກ່ຽວກັບການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍ ໃນຂົງເຂດວັດທະນະທຳສັງຄົມ ທີ່ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ ແລະ ບັນຫາທີ່ພົ້ນເດັ່ນ ເປັນຕົ້ນ ບັນຫາຢາສູບໄຟຟ້າ ແລະ ຄໍລາເຈນ. ເຖິງວ່າຈະມີກົດໝາຍ ແລະ ລະບຽບການທີ່ກ່ຽວຂ້ອງແລ້ວ, ແຕ່ການສະກັດກັ້ນ, ຄວບຄຸມການນຳເຂົ້າ, ການຈຳໜ່າຍ ແລະ ການນຳໃຊ້ຢາສູບໄຟຟ້າ, ຄໍລາເຈນ ທີ່ມີສານເສບຕິດ ຍັງເປັນບັນຫາທີ່ໜ້າເປັນຫ່ວງ, ລວມທັງປະສິດທິຜົນຂອງການບັງຄັບໃຊ້ກົດໝາຍ, ການຄວບຄຸມຄຸນນະພາບ ແລະ ການສ້າງຄວາມຮັບຮູ້ໃຫ້ແກ່ຜູ້ບໍລິໂພກຍັງບໍ່ເຂັ້ມງວດເທົ່າທີ່ຄວນ. ການຄຸ້ມຄອງສື່ສັງຄົມອອນລາຍ ຍັງມີສິ່ງທ້າທາຍໃນການຄຸ້ມຄອງເນື້ອຫາທີ່ບໍ່ເໝາະສົມ, ເກີດມີຂ່າວປອມ ແລະ ຜົນກະທົບທາງລົບຕໍ່ສັງຄົມ, ກົນໄກການຄຸ້ມຄອງ, ການຮ່ວມມືກັບຜູ້ໃຫ້ບໍລິການ ແລະ ການສ້າງຄວາມຮູ້ເທົ່າທັນໃຫ້ແກ່ປະຊາຊົນຍັງບໍ່ກົມກຽວເທົ່າທີ່ຄວນ. ບັນຫາການມົ້ວສຸມຢູ່ສະຖານບັນເທີງ, ເຊິ່ງຈັດຕັ້ງປະຕິບັດລະບຽບການຄຸ້ມຄອງສະຖານທີ່ບັນເທີງ ແລະ ມາດຕະການລົງໂທດຕໍ່ຜູ້ລະເມີດ ຍັງບໍ່ເຂັ້ມງວດເທົ່າທີ່ຄວນ. ບັນຫາອຸບັດຕິເຫດຕາມທ້ອງຖະໜົນ, ເຖິງແມ່ນວ່າຈະມີກົດໝາຍ ແລະ ມາດຕະການຕ່າງໆ, ແຕ່ອຸບັດຕິເຫດຕາມທ້ອງຖະໜົນຍັງເກີດຂຶ້ນຢ່າງຕໍ່ເນື່ອງ ແລະ ສ້າງຄວາມສູນເສຍຢ່າງຫຼວງຫຼາຍ. ການເພີ່ມຂຶ້ນຂອງອັດຕາຕິດເຊື້ອໄວຣັສພູມຄຸ້ມກັນບົກຜ່ອງຂອງມະນຸດ HIV ເຖິງວ່າຈະມີຄວາມພະຍາຍາມໃນການປ້ອງກັນ ແລະ ຄວບຄຸມ, ແຕ່ສະຖິຕິການຕິດເຊື້ອໃນບາງກຸ່ມຍັງມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ອື່ນໆ. ບັນຫາທັງໝົດເຫຼົ່ານີ້ແມ່ນໄດ້ສ້າງຜົນກະທົບຕໍ່ສຸຂະພາບຂອງປະຊາຊົນ, ຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຂອງສັງຄົມ, ກໍ່ໃຫ້ເກີດການສູນເສຍຊີວິດ, ຊັບສິນ ແລະ ມີຜົນກະທົບຕໍ່ການສ້າງຊັບພະຍາກອນມະນຸດທີ່ມີຄຸນນະພາບຂອງຊາດ. ທ່ານ ບຸນຕາ ເທບພະວົງ ປະທານກຳມາທິການວັດທະນະທຳສັງຄົມ ໄດ້ມີຄຳເຫັນວ່າ, ຜ່ານການຕິດຕາມກວດກາຂອງສະພາແຫ່ງຊາດ, ການລາຍງານສ່ອງແສງຈາກບັນດາທ່ານສະມາຊິກສະພາແຫ່ງຊາດ ທີ່ເປັນກຳມະການຂອງກຳມາທິການວັດທະນະທຳສັງຄົມໃນຂອບເຂດທົ່ວປະເທດ, ບວກກັບການລາຍງານຂອງບັນດາຂະແໜງການ ແລະ ພາກສ່ວນກ່ຽວຂ້ອງ, ເຫັນວ່າຍັງມີດ້ານອ່ອນເປັນຂໍ້ຄົງຄ້າງ ແລະ ສິ່ງທ້າທາຍຈຳນວນໜຶ່ງ ທີ່ຈະຕ້ອງໄດ້ເອົາໃຈໃສ່ປັບປຸງແກ້ໄຂໃນຕໍ່ໜ້າ ເປັນຕົ້ນ ການຈັດຕັ້ງປະຕິບັດກົດໝາຍວ່າດ້ວຍການຄວບຄຸມຢາສູບ, ກົດໝາຍວ່າດ້ວຍສິລະປະການສະແດງ, ກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າ, ກົດໝາຍວ່າດ້ວຍການກັນ ແລະ ຄວບຄຸມເຊື້ອພະຍາດ HIV, ກົດໝາຍວ່າດ້ວຍຢາເສບຕິດ, ກົດໝາຍວ່າດ້ວຍການຈະລາຈອນທາງບົກ, ກົດໝາຍວ່າດ້ວຍເຕັກໂນໂລຊີການສື່ສານຂໍ້ມູນຂ່າວສານ ແລະ ອື່ນໆ ຍັງບໍ່ທັນເຂັ້ມງວດເທົ່າທີ່ຄວນ, ສົ່ງຜົນກະທົບທາງລົບ ແລະ ກົດໜ່ວງຈັງຫວະການຂະຫຍາຍຕົວຂອງການພັດທະນາເສດຖະກິດສັງຄົມ, ກໍຄືການພັດທະນາຊັບພະຍາກອນມະນຸດຂອງຊາດ. ການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍຍັງບໍ່ເປັນປົກກະຕິ ແລະ ຕໍ່ເນື່ອງ. ການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຂະແໜງການ ແລະ ພາກສ່ວນກ່ຽວຂ້ອງບາງດ້ານຍັງບໍ່ປະຕິບັດໄດ້ຕາມກົດໝາຍກຳນົດໄວ້. ການແບ່ງຂັ້ນຄຸ້ມຄອງຄວາມຮັບຜິດຊອບລະຫວ່າງສູນກາງກັບທ້ອງຖິ່ນ, ລະຫວ່າງພາກສ່ວນຕ່າງໆທີ່ກ່ຽວຂ້ອງ ຍັງມີຫຼາຍຂອດບໍ່ທັນຈະແຈ້ງ ແລະ ເປັນເອກະພາບກັນ. ໂຄສະນາເຜີຍແຜ່ກົດໝາຍທີ່ຕິດພັນວຽກງານການແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ເຖິງວ່າໄດ້ມີຄວາມພະຍາຍາມເຮັດດ້ວຍຫຼາຍຮູບ, ຫຼາຍສີ ແລະ ຫຼາຍວິທີການແລ້ວກໍຕາມ, ແຕ່ປະສິດທິພາບ, ປະສິດທິຜົນໃນການໂຄສະນາບໍ່ທັນສູງ, ບໍ່ທັນເລິກເຊິ່ງ, ຕໍ່ເນື່ອງ, ກວ້າງຂວາງ ແລະ ທົ່ວເຖິງ, ຍັງມີລັກສະນະແບບລວມໆ, ບໍ່ທັນລົງເລິກອະທິບາຍ, ສ້າງຄວາມເຂົ້າໃຈໄດ້ຢ່າງເລິກເຊິ່ງ, ເຮັດໃຫ້ຂາດຄວາມຮັບຮູ້ ແລະ ເຂົ້າໃຈຕໍ່ກັບກົດໝາຍດັ່ງກ່າວ. ສະຕິເຄົາລົບ ແລະ ປະຕິບັດກົດໝາຍຍັງບໍ່ທັນສູງ, ລວມທັງການບັງຄັບໃຊ້ກົດໝາຍຕໍ່ຜູ້ລະເມີດ ກໍບໍ່ທັນເຂັ້ມງວດເທົ່າທີ່ຄວນ. ການຜັນຂະຫຍາຍບັນດາມາດຕະການຂອງບັນດາກົດໝາຍທີ່ກຳນົດໃຫ້ມີລະບຽບການຕ່າງຫາກ ທີ່ກຳນົດໃນກົດໝາຍດັ່ງກ່າວຍັງຊັກຊ້າ ຫຼື ມາດຕາທີ່ຜັນຂະຫຍາຍເປັນນິຕິກຳໃຕ້ກົດໝາຍແລ້ວ, ແຕ່ການຈັດຕັ້ງປະຕິບັດຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນເທົ່າທີ່ຄວນ. ຄວາມຮັບຜິດຊອບໜ້າທີ່ການເມືອງຂອງຄະນະພັກ, ຄະນະນຳທຸກຂັ້ນ ໃນການບັນຊານຳພາຊີ້ນຳໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ ຍັງບໍ່ທັນສູງເທົ່າທີ່ຄວນ. ການປະສານສົມທົບລະຫວ່າງບັນດາຂະແໜງການທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ຍັງບໍ່ທັນລົງລຽນກົມກຽວ ແລະ ເປັນລະບົບດີເທົ່າທີ່ຄວນ, ຍັງເຮັດພໍໃຜພໍລາວ ແລະ ມີສະພາບການຖິ້ມຄວາມຮັບຜິດຊອບໃຫ້ກັນ. ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ຍັງບໍ່ທັນໃຫ້ການຮ່ວມມື, ບໍ່ເອົາໃຈໃສ່ປະຕິບັດຕາມເນື້ອໃນກົດໝາຍທີ່ກຳນົດ ແລະ ຍັງບໍ່ທັນມີການຕິດຕາມກວດກາເປັນປົກກະຕິ ແລະ ປະຕິບັດມາດຕະການແກ້ໄຂຢ່າງເຂັ້ມງວດ, ເຮັດໃຫ້ມີສະພາບການລະເມີດກົດໝາຍຫຼາຍ. ກອງປະຊຸມຍັງໄດ້ຮັບຟັງການລາຍງານສະພາບສິ່ງທ້າທາຍຂອງຢາສູບໄຟຟ້າ, ຄວາມຄືບໜ້າຂອງການຕໍ່ສັນຍາການລົງທຶນຂອງບໍລິສັດຜະລິດຢາສູບໃນ ສປປ ລາວ, ການຄຸ້ມຄອງການນຳເຂົ້າ ແລະ ຈຳໜ່າຍຢາສູບ, ໂດຍສະເພາະຢາສູບໄຟຟ້າ, ຄໍລາເຈນ, ປູມເປົ້າ ທີ່ເປັນອັນຕະລາຍຕໍ່ສຸຂະພາບ, ການຄຸ້ມຄອງນຳໃຊ້ຢາສູບໄຟຟ້າ, ຄໍລາເຈນ, ປູມເປົ້າ ທີ່ເປັນອັນຕະລາຍຕໍ່ສຸຂະພາບ ຢູ່ສະຖານການສຶກສາ, ການຄຸ້ມຄອງສະຖານບັນເທີງ ເປັນຕົ້ນ. ບັນຫາມົ້ວສຸມສິ່ງເສບຕິດ, ສິ່ງລາມົກອະນາຈານ, ການຄຸ້ມຄອງສື່ສັງຄົມອອນລາຍ ທີ່ກະທົບຕໍ່ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ, ສະພາບການຕິດເຊື້ອ HIV ພະຍາດເອດສ໌, ສະພາບກ່ຽວກັບອຸບັດຕິເຫດຕາມທ້ອງຖະໜົນ.